ໃນວັນທີ 21 ຕຸລາ 2025 ນີ້ ຢູ່ກອງບັນຊາການທະຫານເມືອງຄຳເກີດ ແລະ ກອງຮ້ອຍ 25 ທະຫານແຂວງບໍລິຄຳໄຊ ໄດ້ຈັດພິທີປະກາດແຕ່ງຕັ້ງຍົກຍ້າຍນາຍທະຫານ ໂດຍໃຫ້ກຽດເປັນປະທານຂອງສະຫາຍພັນເອກ ພິດາວັນ ພິມເຮືອງສີ ຄະນະພັກ ກອງບັນຊາການ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງບໍລິຄຳໄຊ, ມີພະແນກການກ່ຽວຂ້ອງ, ຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງຄຳເກີດ, ຄະນະກອງຮ້ອຍ 25 ຕະຫຼອດຮອດພະນັກງານນັກຮົບທົ່ວກົມກອງເຂົ້າຮ່ວມ. ສະຫາຍພັນໂທ ສົມຈັນ ພົມມະລາ ຫົວໜ້າພະແນກພະລັງງານ ຫ້ອງການເມືອງທະຫານແຂວງ ໄດ້ຜ່ານຄຳສັ່ງຍົກຍ້າຍແຕ່ງຕັ້ງນາຍທະຫານ ຢູ່ກອງບັນຊາການທະຫານເມືອງຄຳເກີດ ແລະ ກອງຮ້ອຍ 25. ອີງຕາມກົດໝາຍນາຍທະຫານຂອງກອງທັບປະຊາຊົນລາວ ສະບັບເລກທີ 43 ທັບ ສພສ ລົງວັນທີ 14 ມິຖຸນາ 2018 ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ອີງຕາມທິດທາງກ່ຽວກັບການປັບປຸງກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນສະເພາະໜ້າ ແລະ ຍາວນານ. ອີງຕາມການຄົ້ນຄວ້າຕົກລົງເຫັນດີເປັນເອກະພາບຂອງກອງປະຊຸມຄະນະພັກ ກອງບັນຊາການທະຫານແຂວງບໍລິຄຳໄຊ ຄັ້ງວັນທີ 1 ກັນຍາ 2025, ກອງບັນຊາການທະຫານແຂວງບໍລິຄຳໄຊຕົກລົງຍົກຍ້າຍສະຫາຍພັນໂທ ວັນໄຊ ໄຊຍະພັນ ຫົວໜ້າພະແນກບໍລິຫານສັງລວມ ຮອງເສນາທິການທະຫານແຂວງບໍລິຄຳໄຊ ໄປເປັນຮັກສາການຮອງຫົວໜ້າພະແນກການເມືອງ ກອງບັນຊາການທະຫານເມືອງຄຳເກີດ. ສະຫາຍພັນໂທ ດວງຈັນ ເພັດດວງຕາ ຫົວໜ້າການເມືອງກອງຮ້ອຍ 25 ໄປຮັບໜ້າທີ່ໃໝ່ຢູ່ກອງບັນຊາການທະຫານເມືອງຄຳເກີດ. ສະຫາຍພັນຕີ ຄຳສອນ ສຸກສີດາ ຮອງຫົວໜ້າການເມືອງກອງຮ້ອຍ 25 ໄປເປັນຫົວໜ້າຂະແໜງປ້ອງກັນພາຍໃນຢູ່ກອງບັນຊາການທະຫານເມືອງຄຳເກີດ. ສະຫາຍພັນຕີ ຄຳໄພ ຈັນທະວົງຂຽນ ຮອງຫົວໜ້າພະແນກການເມືອງ ກອງບັນຊາການທະຫານເມືອງຄຳເກີດ ໄປເປັນຫົວໜ້າການເມືອງກອງຮ້ອຍ 25. ສະຫາຍຮ້ອຍເອກ ສົມພອນ ລໍຄຸນໄຊ ຫົວໜ້າຂະແໜງປ້ອງກັນພາຍໃນທະຫານເມືອງຄຳເກີດ ໄປເປັນຮອງຫົວໜ້າການເມືອງກອງຮ້ອຍ 25. ໃນຕອນທ້າຍ ສະຫາຍປະທານຍັງໄດ້ໂອ້ລົມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍໃນການຊີ້ນຳບັນຊາ ເຫັນວ່າເຮັດໃຫ້ສະພາບມີຄວາມສະຫງົບເປັນພື້ນຖານ ແລະ ບັນດາສະຫາຍໄດ້ປະກອບສ່ວນເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ຍັງໄດ້ຮຽກຮ້ອງໃຫ້ສະຫາຍທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ປັບປຸງທັກສະນະຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງກັບສະພາບເງື່ອນໄຂຕົວຈິງຂອງກົມກອງ, ຍົກສູງຄວາມຮູ້ຄວາມສາມາດ, ເພີ່ມທະວີຄວາມສາມັກຄີພາຍໃນໝູ່ຄະນະ, ປະກອບສ່ວນອັນສຳຄັນເຂົ້າໃນໜ້າທີ່ວຽກງານ ກໍຄືການປັບປຸງກົມກອງໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ.